ລຳດັບຕໍ່ໄປເນາະ ຈະໄດ້ເທດເນາະ ສະຫຼອງເຂົ້າແຈກ. ວັນນີ້ໃຫ້ບຸນແຈກເຂົ້າເນາະ ເຮົາຕ້ອງໄດ້ມີການເທດສະໜາເນາະ ສະຫຼອງເນາະ ເພື່ອຈະໄດ້ເຂົ້າໃຈເນາະ ຢ່າງແນ່ແທ້ເນາະ ເຂົ້າໃຈແຈ່ມແຈ້ງເນາະ ກ່ຽວກັບການເຮັດບຸນ ວ່າເປັນຫຍັງຈຶ່ງເຮັດບຸນເຂົ້າແຈກເນາະ ມີປະຫວັດຄວາມເປັນມາແນວໃດເນາະ. ສະນັ້ນເນາະ ຜູ້ໃດເນາະ ຢາກຮູ້ແຈ້ງເຫັນຈິງເນາະ ຢາກເຂົ້າໃຈເນາະ ກ່ຽວກັບງານບຸນແຈກເຂົ້າເນາະ ໃຫ້ພາກັນຕັ້ງອົກຕັ້ງໃຈເນາະ ສະດັບຮັບຟັງເນາະ ພະທຳມະເທດສະໜາເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕະຖາເມ ກະຖາ ອາສານະກະຖາ ອາຍາ ກິລະພະມະນັງ ອາຣັບພະກະເທສິຕິ ທຳມິກະຖານະ. ບັດນີ້ອາດຕະມະພາບຈະສະແດງພະທຳມະເທດສະໜາໃນເລື່ອງອານິສົງການຖວາຍເຂົ້າແຈກ ເພື່ອເປັນການເພີ່ມພູນບຸນກຸສົນບຸນຍາລາສີແກ່ທ່ານພຸດທະສານິກະຊົນທັງຫຼາຍ. ທີ່ມາປະຊຸມມາສະໂມສອນໃນສະຖານທີ່ນີ້ ເພາະວັນນີ້ເປັນທຳບຸນນາເຂົ້າແຈກ ຕາມປະເພນີທີ່ທຳສືບໆກັນມາ. ການທຳບຸນນາເຂົ້າແຈກນີ້ໂດຍສ່ວນກໍທຳກັນໃນວັນ 15 ຄ່ຳເດືອນ 10 ຈຳມາ ເດືອນ 10 ທຳບຸນເຂົ້າແຈກນັ້ນນາ ເຂົາຈັດແບ່ງເປັນສອງສ່ວນຄື ສ່ວນໜຶ່ງຈັດໄປຖວາຍພະ ອີກສ່ວນໜຶ່ງຈັດໄປໄວ້ຜູ້ທີ່ລ່ວງລັບໄປແລ້ວ ເຊັ່ນວ່າປູ່ຍ່າຕາຍາຍ ພໍ່ແມ່ພີ່ປ້ານ້າອາວທີ່ຕາຍໄປແລ້ວ ແລະ ຈັດໄວ້ທີ່ຕາມຮົ້ວສວນໄຮ່ນາ ຫຼື ຕົ້ນໄມ້ໃຫຍ່ໆ ທີ່ມີອາຍຸຫຼາຍສິບປີ ຮຽກກັນວ່າ ການທຳຢ່າງນີ້ກໍເປັນຄວາມດີຢ່າງໜຶ່ງທີ່ສະແດງວ່າເປັນການສະແດງບຸນກຸສົນທີ່ເກີດຂຶ້ນຈາກຄວາມປີຕິຍິນດີ ຈຶ່ງເປັນຕົວກຸສົນອີກປະການໜຶ່ງ. ຍາມໃດມີໂອກາດທຳບຸນໃສ່ບາດຖວາຍແກ່ພະ ອີກສ່ວນຖວາຍພະສາມະເນນ ກໍນັບວ່າເປັນຜູ້ເຖິງລັດຕະນະໄຕ ເຊິ່ງຈະເປັນອາວຸດຂອງເຮົາໄປສູ່ປະລະໂລກເບື້ອງໜ້າ. ວັດຖຸທີ່ເຮົາໄດ້ບໍລິຈາກໄປນັ້ນ ກໍຈະເປັນສະບຽງອາຫານຂອງເຮົາໄປໃນຊາດໜ້າອີກດ້ວຍ. ດັ່ງອາດຕະມະພາບ ຈະສະແດງເປັນນິທານທຳມະໃຫ້ແກ່ບັນດາທ່ານພຸດທະສານິກະຊົນທັງຫຼາຍຟັງ ເພື່ອເປັນແນວທາງແຫ່ງການປະພຶດປະຕິບັດ ແລະ ຈະໄດ້ຊາບແນ່ຊັດວ່າ ມີອານິສົງຢ່າງໃດ ດັ່ງມີໃຈຄວາມວ່າ ໃນຄັ້ງໜຶ່ງ ອົງສົມເດັດພະຜູ້ມີພະພາກເຈົ້າສະເດັດປະທັບຢູ່ ເຊຕະວັນມະຫາວິຫານ ພ້ອມດ້ວຍພິກຂຸສົງ ມີພາມຜູ້ໜຶ່ງຢູ່ໃນເມືອງສາວັດຖີ ມີຊັບສົມບັດ 80 ໂກດ. ພາມຜູ້ນັ້ນມີບຸດຊາຍຢູ່ຄົນໜຶ່ງເປັນທີ່ຮັກມາຄອງ ມີບຸດຊາຍຄົນດຽວ. ພໍບຸດຊາຍມີອາຍຸໄດ້ປະມານ 17 ປີ ກໍເກີດໂລຄາພະຍາດມາບຽດບຽນນາ ກໍເຖິງເຊິ່ງຄວາມຕາຍໄປ. ພາມຜູ້ເປັນພໍ່ ແລະ ແມ່ບັງເກີດຄວາມທຸກຂະເວທະນາ ໂທມະນັດເສົ້າໂສກເສຍໃຈ ເພາະອາໄລຮັກໃນບຸດຂອງຕົນທີ່ຕາຍໄປຢ່າງຍິ່ງ ຈຶ່ງສັ່ງຄົນໃຊ້ທີ່ເປັນບໍລິວານນຳເອົາສົບໄປເຜົາໃນປ່າຊ້າ ແລະ ສັ່ງໃຫ້ປຸກສາລາຂຶ້ນໜຶ່ງຫຼັງ ມີເສື່ອສາດອາສະນະ ແລ້ວຈັດທາດຄົນໜຶ່ງໄປຄອຍປະຕິບັດຮັກສາຢູ່ໃນປ່າຊ້າ. ນັ້ນ ເພື່ອຈະໄດ້ສົ່ງເຂົ້ານຳອາຫານເຊົ້າ ແລະ ແລງ ໃຫ້ແກ່ລູກຊາຍຂອງຕົນຢູ່ທຸກວັນທຸກວັນນະ ບໍ່ໄດ້ຂາດ ທັງກັບລູກຊາຍຂອງຕົນມີຊີວິດຢູ່. ທາດຜູ້ນັ້ນນະກໍທຳຕາມຄຳສັ່ງຢູ່ສະເໝີ ມິໄດ້ຂາດຈາກວັນເລີຍ. ຢູ່ມາວັນໜຶ່ງບັງເອີນຝົນຕົກໜັກກໍມາຖ້ວມຫົນທາງທີ່ຈະໄປ. ທາດຜູ້ນັ້ນຈະຂ້າມໄປກໍບໍ່ໄດ້ ຈຶ່ງກັບມາພົບພະພິກຂຸສົງອົງໜຶ່ງມາບິນທະບາດ ກໍເລີຍເອົາເຂົ້າອາຫານນັ້ນໃສ່ບາດໃຫ້ເປັນທານແກ່ພະພິກຂຸ ແລ້ວກໍຢາດນ້ຳອຸທິດສ່ວນບຸນກຸສົນສົ່ງໃຫ້ແກ່ຜູ້ຕາຍ. ລູກຊາຍທີ່ຕາຍໄປນັ້ນມານິມິດຄຳຝັນໃຫ້ພາມຜູ້ເປັນພໍ່ ແລະ ແມ່ຂ້າພະເຈົ້າຕາຍໄປນານແລ້ວ ກໍມາໄດ້ກິນເຂົ້າແຕ່ວັນດຽວເທົ່ານັ້ນນະ. ຄັນພາມຜູ້ເປັນພໍ່ ໄດ້ນິມິດຄຳຝັນຢ່າງນັ້ນ ກໍໃຊ້ໃຫ້ຄົນໄປຕາມທາດຜູ້ນັ້ນມາຖາມດູ. ທາດຜູ້ນັ້ນກໍຕອບວ່າ ຂ້າພະເຈົ້າໄປສົ່ງເຂົ້າຢູ່ທຸກວັນທຸກວັນ ແຕ່ວັນນີ້ຂ້າພະເຈົ້າໄປບໍ່ໄດ້ ຝົນຕົກໜັກມາ ກໍກັບມາພົບພະພິກຂຸສົງຮູບໜຶ່ງມາບິນທະບາດ. ຂ້າພະເຈົ້າກໍເລີຍເອົາເຂົ້ານັ້ນນະໃສ່ບາດແກ່ພະພິກຂຸສົງຮູບນັ້ນນະ ແລ້ວອຸທິດສ່ວນບຸນນັ້ນໄປໃຫ້ບຸດຊາຍຂອງທ່ານ. ບຸດຊາຍຂອງທ່ານກໍມາໄດ້ກິນເຂົ້າແຕ່ວັນດຽວ ດັ່ງນີ້ແລ. ຄັນພາມໄດ້ຟັງດັ່ງນັ້ນແລ້ວ ກໍຄິດວ່າເຮົາຈະໄປເຝົ້າພະພຸດທະເຈົ້າເສຍກ່ອນ ຈະທູນຖາມພະພຸດທະເຈົ້າວ່າເປັນຢ່າງໃດ. ພາມກໍຖືດອກໄມ້ທູບທຽນຂອງຫອມ ເຂົ້າໄປສູ່ສຳນັກພະພຸດທະເຈົ້າແລ້ວ ບູຊາເຄື່ອງສັກກາລະ ແລ້ວນັ່ງຢູ່ທີ່ສົມຄວນແກ່ຕົນ ໄດ້ກາບທູນຖາມພະພຸດທະເຈົ້າວ່າ ຂ້າແຕ່ອົງສົມເດັດພະຜູ້ມີພະພາກເຈົ້າ, ຄົນຍິງຊາຍທັງຫຼາຍໃນໂລກນີ້ ຄັນເຂົາຕາຍໄປປະລະໂລກແລ້ວ ຜູ້ຢູ່ພາຍຫຼັງໄດ້ແຕ່ງຂ້າທາດຊາຍຍິງໄປປະຕິບັດແດ່ກຸສະລາ ໃຫ້ເອົາເສື້ອ ສັດ ອາສະນະ ຊ້າງ ມ້າ ງົວ ຄວາຍ ໄປໃຫ້ໃນປ່າຊ້ານັ້ນ ຈະເປັນອານິສົງແກ່ຜູ້ຕາຍໄປນັ້ນຫຼືບໍ່? ພະພຸດທະເຈົ້າອົງສົມເດັດພະສາສະດາຕັດພະສັດທຳມະເທສະນາວ່າ ດູກ່ອນນະພາມ ຈະໃຫ້ເປັນອານິສົງແກ່ຜູ້ຕາຍນັ້ນນະ ຄວນຖວາຍສັງຄະທານໃຫ້ພະພິກຂຸສົງສາມະເນນ ຢາດນ້ຳອຸທິດສ່ວນບຸນນະກຸສົນທີ່ຕົນນັ້ນໄດ້ກະທຳນັ້ນໃຫ້ແກ່ຜູ້ຕາຍ ຈຶ່ງຈະເປັນຜົນອານິສົງອັນຍິ່ງໃຫຍ່ໄພສານນະ ຜູ້ທີ່ຕາຍໄປແລ້ວນັ້ນນະ ຄະນັ້ນໄດ້ຮັບສ່ວນນະອຸທິດອັນໃຫ້ແລ້ວ ກໍຈະພົ້ນຈາກທຸກທັງມວນນະ ນັ້ນໄດ້ຢ່າງແນ່ແທ້. ຄະນະພາມໄດ້ຟັງພະສັດທຳມະເທສະນາແລ້ວ ກໍຊື່ນຊົມຍິນດີຢ່າງມາກແລ້ວ ທູນອາລາທະນາພະພຸດທະເຈົ້າ ກັບທັງພະພິກຂຸສົງໄປສູ່ບ້ານເຮືອນຂອງຕົນເພື່ອສັນພັດຕາຫານ. ຄັນອົງສົມເດັດພະພຸດທະເຈົ້າກັບພະພິກຂຸສົງສັນພັດຕາຫານເສັດ ໄດ້ຖວາຍປັດໄຈສີ່ ມີຈີວອນເປັນຕົ້ນແລ້ວ ຢາດນ້ຳອຸທິດສົ່ງບຸນໄປໃຫ້ແກ່ລູກຊາຍຂອງຕົນ. ອົງສົມເດັດພະພຸດທະເຈົ້າໄດ້ຕັດທຳມະເທສະນາວ່າ ດູກ່ອນພາມ ຕັ້ງແຕ່ນີ້ເມືອໜ້າ ກໍຢ່າໄດ້ໄປປະຕິບັດຢູ່ໃນປາສາດນັ້ນອີກເລີຍ. ທ່ານຈົ່ງຮັກສາສິນພາວະນາຢ່າໄດ້ຂາດ, ບຸດຂອງທ່ານກໍຈະໄດ້ພົ້ນທຸກຂຶ້ນໄປສະເຫວີຍສຸກຢູ່ໃນສະຫວັນຊັ້ນດາວະດຶງ. ພະພຸດທະເຈົ້າຕັດເທສະນາຈົບລົງແລ້ວ, ບຸດຊາຍ ຂອງພາມຜູ້ຕາຍໄປແລ້ວນັ້ນ ກໍພົ້ນຈາກເປດວິໄສ ໄດ້ໄປອຸບັດບົນສະຫວັນຊັ້ນດາວະດຶງ ມີວິມານທອງສູງໄດ້ 12 ໂຍດ ມີນາງຟ້າເທບອັບສອນ 1000 ເປັນປະລິວານຕາມມາ. ພາມຜູ້ເປັນບິດາກໍຕັ້ງຢູ່ໃນສິນຫ້າສິນແປດ ຕາບເທົ່າສິ້ນຊີວິດແລ້ວ ໄດ້ໄປເກີດບົນສະຫວັນຊັ້ນດາວະດຶງ ມີປາສາດທອງ ແລະ ເທບກັນລະຍາ 10000 ເປັນປະລິວານ ດັ່ງນີ້ເປັນຕົ້ນ. ດັ່ງນັ້ນ ຂໍໃຫ້ພຸດທະບໍລິສັດທັງຫຼາຍຈົ່ງຕັ້ງໜ້າໃຫ້ທານ ຮັກສາສິນຕາມໂອກາດກາລະເວລາ ດ້ວຍສັດທາຄືຄວາມເຊື່ອ, ປະສັດທາຄວາມເຫຼື້ອມໃສ, ວິລິຍະຄວາມພຽນ ໃຫ້ພຸດທະສານີ ຜູ້ໃຫ້ບຸນກຸສົນເກີດຂຶ້ນໃນຕົນ ຜົນບຸນທີ່ຕົນໄດ້ກະທຳໄວ້ນັ້ນ ກໍຈະສຳເລັດປະໂຫຍດຕົນ ແລະ ຜູ້ອື່ນ ທັງໃນຊາດນີ້ ຄັນສິ້ນຊີບໄປສູ່ປະລະໂລກ. ກໍຈະມີສົມບັດສາມປະການເປັນເຄື່ອງຫ້າມຫ້ອງ ຄືມະນຸດສົມບັດ, ສະຫວັນສົມບັດ ແລະ ນິລະພານສົມບັດ ດັ່ງທີ່ອາດຕະມາພາບໄດ້ສະແດງມາແລ້ວ ກໍເປັນແນວທາງຂອງການປະພຶດປະຕິບັດຂອງທ່ານຜູ້ມີຈິດສັດທາໃນກອງບຸນກອງກຸສົນນະ. ຄັນຮູ້ແຈ້ງອານິສົງຢ່າງນີ້ແລ້ວ ກໍຈົ່ງລື່ນເລີງບັນເທີງໃຈ ກໍຈະໄດ້ສົມມາຄວາມມຸ່ງມາດປາດຖະໜາ ກໍດັ່ງໃນຍາທີ່ອາດຕະມາພາບໄດ້ສະແດງມານີ້ຕິຕາ.